ສະບາຍດີທ່ານຜູ້ຊົມ ສະບາຍດີຕອນເຊົ້າເນາະ. ມື້ນີ້ກໍມາພົບກັບນ້ອງລາ. ມື້ນີ້ນ້ອງລາຊິໄປເບິ່ງນ້ອງຈຳປາເນາະ ຫຼືວ່າເອື້ອຍຈຳປາຂອງນ້ອງລາຫັ້ນນະ ເພິ່ນກຳລັງເຮັດເຫັດເນາະ ເຫັດນາງຟ້າ. ດຽວໄປເບິ່ງເພິ່ນ ເພິ່ນຍັງກຽມໃສ່ຫົວເສື້ອຢູ່ເນາະທ່ານຜູ້ຊົມ. ດຽວນ້ອງລາຊິໄປເບິ່ງເລີຍເນາະ. ບັນຍາກາດຍາມເຊົ້າ ງົວຄວາຍຍັງສວານຢູ່ຕາມເດີ່ນ. ອາກາດກໍເປັນໜາວໆເນາະມື້ນີ້. ອັນນີ້ຈະເປັນກະພຸຍເນາະ ກະພຸຍເຫຼັກໜຶ່ງອັນກ້ອນເຫັດຂອງລາວຫັ້ນແຫຼະ. ນ້ອງລາກໍບໍ່ເປັນເວົ້າເນາະ ເພາະວ່ານ້ອງລາບໍ່ຮູ້ ນ້ອງລາບໍ່ເຄີຍເຮັດເນາະ ມີແຕ່ລາວເຮັດຜູ້ດຽວ. ມື້ວານນີ້ຕຳເບິດມື້ ນ້ອງລາລືມຖ່າຍທ່ານຜູ້ຊົມ ຕຳສອງສາມມື້ລະ. ວານນີ້ຕຳຢູ່ນີ້ລະ ເບິດມື້ເບິດເວັນພາກັນນັ່ງຢູ່ນີ້ລະ. ນີ້ກະເປັນທໍ່ເນາະ ລາວເອົາຖົງຢາງໃສ່ໃນ ແລ້ວກະເອົາເຟືອງຍັດເຂົ້າໄປ ແລ້ວລາວຕຳ. ອຸປະກອນຕຳລາວກະເອົາອັນແກ້ວເນາະ ແກ້ວເຫຼົ້າ ຫຼືວ່າແກ້ວເບຍຫັ້ນແຫຼະ ເອົາມາພອງດີໄຊໃຫ້ມັນເຕັມ ແລ້ວກະໃສ່ນ້ຳລົງໄປ ແລ້ວກະເອົາມາຕຳໃຫ້ມັນແໜ້ນເນາະ. ນີ້ກະຖົງຢາງທີ່ລາວເຮັດຫັ້ນແຫຼະ. ອັນນີ້ກະເປັນຜ້າອັດ ອັນນີ້ເປັນປອກຄໍຂອງມັນ. ນ້ອງລາກະຮູ້ໜ້ອຍໆເນາະ. ດຽວເຂົ້າເບິ່ງລາວຢູ່ໃນເຮືອນພຸ້ນ. ປ້າ ເຮືອນນີ້ກະເຮັດໄວ້ໃສ່ເຟືອງເນາະທ່ານຜູ້ຊົມ ເງິນມັນເຫຼືອ ເຮັດໄວ້ໃສ່ເຟືອງພຸ້ນ ເຟືອງເຕັມຢູ່. ເງິນມັນເຫຼືອເກີນຫັ້ນນະ ດັອກເຕີ ເຮັດໄວ້ໃສ່ເຟືອງເຮືອນກະ ນີ້ ຢູ່ໃນນີ້ ຍັງແງມໆໆ. ເຮັດພຽງນະ ຢອດເສື້ອ ຢອດຫົວເສື້ອ ຢອດຫົວເສື້ອເຮັດ ຊິໄດ້ຫົວເສື້ອ ເມັດນ້ອຍໆນີ້ ເມັດເຂົ້າຟ້າວ. ນີ້ທ່ານຜູ້ຊົມ ໄດ້ຈັກກ້ອນແລ້ວນີ້? 100 ປາຍ. ເກັ່ງແທ້ ຕຳຜູ້ດຽວ. ຢູ່ໃນກະພຸ້ຍໄດ້ຊະ 60 ພໍດີລວມເບິດ 200 ປາຍ. ຕຳຈັກມື້? ສີ່ມື້. ຕຳສີ່ມື້ ສີ່ມື້ນີ້ແຫຼະເນາະ. ຫ້າມື້ນີ້ ຫ້າມື້ນີ້. ຕຳແຕ່ວານນີ້. ນ້ອງລາກໍບໍ່ໄດ້ຊ່ອຍເລີຍທ່ານຜູ້ຊົມ ນ້ອງລາໄປເຮັດສວນ ນ້ອງລາໄປເຮັດສວນຜັກ. ນ້ອງລາຂີ້ຄ້ານໜ້ອຍໜຶ່ງ. ດຽວວ່ານັ້ນນັ້ນ. ນີ້ ແກ້ວຫົວເສື້ອຂອງລາວກະ ຫົວເສື້ອນີ້ກໍສັ່ງມາແຕ່ໄທ ສັ່ງມາແຕ່ຝັ່ງໄທ ເພິ່ນເວົ້າ ສັ່ງມາໄກຂະໜາດ ສັ່ງມາແຕ່ພາກໂຂງ. ຕຸ້ຍແຮງຕຸ້ຍເນາະບັດນີ້ ຕຸ້ຍເຕີບ ເຫັນເຫັດລະ ຕຸ້ຍກະດູກ. ຕົວນີ້ລະບໍ່ທັນແກະ ແກະເບິ່ງແດ່ນະ. ຖ້າໄດ້ຍິນສຽງເພງກໍຂໍໂທດຂໍອະໄພນຳເດີທ່ານຜູ້ຊົມ ເພາະວ່າຂ້າງເຮືອນເນາະ ເຂົາເຈົ້າອາລົມດີເປີດທຸກມື້ ເຂົາເຈົ້າມີຄວາມສຸກເດ້ຊະ ມີຄວາມສຸກເປີດເພງທຸກເຊົ້າ. ແມ່ນທາກະແປ້ງແລ້ວເນາະ. ບໍ່ໄດ້ ທາກະແປ້ງບໍ່ໄດ້ເຫາະ. ໜ້າສົດມາ ໜ້າສົດໄດ້ນີ້ໄດ້. ເອີຍ ຊິສົດເປັນແດງ. ເອົາ ທາລິບສະຕິກຊື່ໆ. ຮູ້ເຫາະ ລົງຫ້ວຍໄປກີ້ນີ້ ໄປຫົດຜັກນະ ເອົາອັນນັ້ນ ເອົາດິນຊາຍພັດໜ້າ ຄັກໄດ໋. ຄັກເວີຍ ຊິຍາກ. ອ້າວ ດີໄຊຄວາມມາຄັກນີ້ ຄວາມມາງາມ ເຫັນຫຍັງ ສະເຕັມເລີຍ ຈະໃຫ້ມັນເຕັມຄໍ ໃຫ້ມັນເຕັມຄໍ. ແກ້ວໜຶ່ງໄດ້ຈັກກ້ອນ? 30 ກຳນົດຫາກບໍ່ຮອດ 30 28 29. ຈະຫຼາຍໂພດ. ຄືບໍ່ກະໃຫ້ມັນຮອດ 30 ຊະ? ໂອ້ ຕາຍ ມັນລົ້ນອັນນີ້ແລ້ວ ບໍ່ຊຳນານ. ເອົາມືຈັບບໍ່ໄດ້ ຕິດເຊື້ອ ຢ້ານມັນຕິດເຊື້ອ ຄົນຈັບຕິດເຊື້ອໂດດ ບັດໜູຈັບໄດ້ຕິດເຊື້ອແຫຼະ ມັນເດີນແລ້ວກໍ ມັນກໍຕິດແລ້ວ ມັນກໍບໍ່ເປັນແລ້ວ ອັນນີ້ນະ ສະເພາະອັດປາກມັນ ອັນນີ້ນະເປັນເຈ້ຍເນາະທ່ານຜູ້ຊົມ ອັດປາກມັນແບບນີ້ ນີ້ ລາວເຮັດ ເອົາຢາງມັດຄັກແນ່ ໂອ້ ພິຖີພິຖັນຂະໜາດ ນ້ອງລາຊິຢ້ານໄປແຕ່ດົນລະ ບໍ່ເຮັດຊ້ຳ ຂີ້ຄ້ານ ມີເຫຼົ້າ 90 ລ້າງມືອີກ ນີ້ ຂ້າເຊື້ອ ເອົາເຫຼົ້າ 90 ລ້າງມືອີກເນາະທ່ານຜູ້ຊົມ ຂ້າເຊື້ອ ຢ້ານມັນຕິດເຊື້ອ ຕິດເຊື້ອໄວຣັສ ໄວຣັສພຽງ ຕິດເຊື້ອລາ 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 ຕິດເຊື້ອນ້ອງລາ ເຮັດແນວໃດບັດນີ້ ເຮັດແນວນີ້ລົງ ເອົານີ້ ສັ້ນໆ ລົງ ບໍ່ເຄີຍເຮັດ ຫາຢາກລອງທ່ານຜູ້ຊົມ ຢາກຊອຍ ຊອຍກໍຊອຍບໍ່ຫຼາຍດອກ ຊອຍປະມານ ແມ່ນບໍ່ໄດ້ຢອດຊ້ຳກ່ອນ ນີ້ລະ ຊອຍປະມານສີ່ຫ້າກ້ອນກໍພໍລະ ຊອຍຫຼາຍມັນຊິແລ້ວໄວ ຈັກຮອບ ສາມຮອບ ນີ້ເຮັດເປັນຢູ່ໄດ໋ທ່ານຜູ້ຊົມ ຖົງຢາງກໍຊື້ມາເປັນຖົງເລີຍ. ຈັກເດືອນຈັ່ງໄດ້ເປີດ? ເດືອນເຕັມ ປະມານເດືອນໜຶ່ງ ປະມານເດືອນໜຶ່ງ ນັບແຕ່ມື້ນີ້ແຫຼະເນາະ. ເດືອນໜ້າລະເປີດ ເປີດເອົາເຂົ້າໄປຄອກຫົດ. ເດ້ ມັນຫ້ຽນ ຄົນໄທ ເກັບໄດ້ເຫາະ ບ້າ ຄົນໄທວ່າເຮັດແລ້ວ. ເຮັດຢູ່ແຕ່ໂຮງຮຽນຈົນໄຕ້ຕະກຽງ ສາລາກະສິບ ສາລານັ້ນ ຫຼົ່ນປາກແກ້ວ ຫຼົ່ນຄູ່ເທື່ອກໍທີ່ຢອດ ຫຼົ່ນເຮັດຫຍັງ? ຫຼົ່ນຂ້າເຊື້ອ ສຸດທ້າຍກະຕິດເຊື້ອ ມັນຮ້ອນ ສຸດທ້າຍກໍ ມັນຮ້ອນຫຼາຍກະບາງອັນກະບໍ່ເດີນ. ເຮັດອັນນີ້ດີກວ່າ ມັນໄວອີກ. ເດີ ແກ້ວລະອີປອກ. ຄົນ ແມ່ນ ດົມກິ່ນ ຫອມນະທ່ານຜູ້ຊົມ ຫອມເຮືອນ. ຄົນອະນຸຍາດໄດ້ ອະນຸຍາດໃຫ້ໃຜເຫັນນ້ຳຕາອ່ອນແຫ້ງ. ກ່ອນວ່າ ເຮັດໃຫ້ຖືກໆລົງ ແຕກໄດ້ ແຕກໄດ້ ແຕກກະໂປະເປາະ ແມ່ນເຈາະ ບໍ່ເປັນ. ແມ່ນຄົບນາທີ ນາທີນະ. ແລ້ວເນາະ ມັນສັ່ນເດ້. ແລ້ວກໍເອົາກະແລັບມາຢາຍ ໄວ້ອີກໜຶ່ງ. ແທງຄົນເຂົາເພາະເລີຍ. ຢອດລະ ເອົາເລີຍ ເອົາໂຕຫັ້ນແຫຼະ ເອົາໃສ່ລາວ ນະ. ເນາະ ເຮັດໄປພຽງອັນນະ ເຮັດໄປຊະ ເອົາຫຍອກເຮັດພຽງອັນນະ ເອົາເສື້ອໃຫ້ມັນແຕກ ເອົາມັນເປັນກ້ອນເດ້ຕິ ມັນຕິດ ເສື້ອມັນເດີນ ແລ້ວມັນກໍເປັນໃຍ ມັນກໍຕິດເດລະ. ໃຫ້ມັນແຕກອັນນີ້ ແລ້ວກໍຈຶ່ງມາຢອດໄດ້ ບໍ່ມັນກໍບໍ່ອອກເລີຍເນາະ ບໍ່ມັນກໍບໍ່ເປັນ ມັນກໍຕິດເດ. ເຮັດໃຫ້ ຫຍອກໃຫ້ມັນເປັນກ້ອນໃຜກ້ອນມັນ ຫຍອກໃຫ້ມັນເປັນເມັດໃຜເມັດມັນ. ແລ້ວກໍມາຢອດ. ໂອ້ຍ ເຈັບແຂນ ເສັ້ນຈົນຂຶ້ນ ກ້າມເຫຍີເນາະ ເຫຍີແລ້ວຕຳນີ້ ສ່ຳກ້າມກັນແຕ່ບໍ່ຕຳ. ຕຳໄດ້ມື້ຈັກກ້ອນ? ມື້ລະ 60 ກ້ອນ ມື້ 60 ກ້ອນ. ໜຶ້ງໄດ້ຊະ ໜຶ້ງ ພຸຍໜຶ້ງ 90 ປາຍກ້ອນ ສອງມື້ປາຍເນາະ ຈະໄດ້ພຸຍໜຶ້ງ. ຕຳໄດ້ມື້ລະພຸຍຊິຄັກແລ້ວ ສອງຄົນຕຳຊິໄດ້ອີກເດ້. ຄັນບໍ່ຈ້າງເນາະ ຈ້າງເຂົາຕຳ ຈ້າງໝູນໃຫ້ຕຳເທົ່າ ຈ້າງ ວ່າຢູ່ ຄັນວ່າຈ້າງອັນ 100 ອັນ ກ້ອນລະ 30 ພັນ ເອົາໂຕ 100 ກ້ອນ 30 ພັນ ມື້ໜຶ່ງໄດ້ບໍ່ຫ້າກ້ອນ? ຈັກມື້ຈະໄດ້ 100? ສອງມື້ກໍໄດ້. ອັນໃຫ້ໃສ່ໃຫ້ໄປດັງໄຟໃຫ້ເນາະທ່ານຜູ້ຊົມ. ພຸ້ນ ຢູ່ເທິງນີ້ເປັນອາຍທວດໆໆໆ ຕ້ອງຄັກຂະໜາດ. ນີ້ເດີ ຕົ້ນເຍີະໆ ເອົາ ເຮັດຈັກໜ້ອຍແລ້ວ. ກ້ອນນ້ອຍໆເນາະທ່ານຜູ້ຊົມ. ນີ້ຄືເມັດຈັ່ງນີ້ລະ ນີ້ຄືເມັດໝາກສີດາເນາະທ່ານຜູ້ຊົມ. ຫາກຈັບບໍ່ໄດ້ ຈັບແລ້ວຕິດເຊື້ອ. ເອົາໃຈຍາກຂະໜາດເຮັດອັນນີ້. ໜ້ອຍໜຶ່ງກໍຢ້ານແຕ່ຕິດເຊື້ອ ຖ້າເຂົ້າແປ້ງນ້ຳແດງກໍບໍ່ໄດ້. ຕົວນີ້ກໍແກະຖ້າບໍ່ໄດ້ເນາະ ຢ້ານມັນແຫ້ງເນາະ. ເອົາປອກຄໍມັນມາໄດ້ຈັ່ງແກະຊະ ມັນເຫັດອອກ ແລ້ວແກະອອກ ໃສ່ໄດ້ດົນ ໃສ່ໄດ້ເຫິງ. ໂອ້ຍ ແໜ້ນແທ້. ຖົງສອດເດ້ຕົວນີ້ ເຫັນ ຮູນ້ອຍໆ. ຖົງສອດເຮົານ້ຳມັນເບິດ ບໍ່ໄດ້ຕັດຫົວເດ້. ບໍ່ໄດ້ສອດ. ຖົງມັນອັນຫຍຸບເດ້ຊະ. ແໜ້ນແທ້ ອັດແໜ້ນໂພດ. ສຳລັບຄລິບນີ້ກະມາຖ່າຍເອື້ອຍຈຳປາເນາະ ເຫັນທ່ານຜູ້ຊົມຄອມເມັນມາຫຼາຍເນາະ ວ່າຢາກເຫັນເອື້ອຍຈຳປາ ມື້ນີ້ໄດ້ເຫັນແລ້ວເດີ. ເພິ່ນກຳລັງເຮັດເຫັດຢູ່ເນາະທ່ານຜູ້ຊົມ. ງາມກ້ອງແດ່ ທ່ານຜູ້ຊົມຢາກເຫັນ ຍິ້ມງາມໆແດ່. ງາມບໍ່ເປັນ ຄົນຂີ້ຮ້າຍ. ທ່ານໃດທີ່ເຂົ້າມາເບິ່ງຄລິບນີ້ແລ້ວກະຢ່າກົດຂ້າມໂຄສະນານ້ອງລາເດີທ່ານຜູ້ຊົມ ເບິ່ງໂຄສະນາໃຫ້ນ້ອງລາແດ່ ຈັ່ງຄ່ອຍມາຮັບຊົມຄລິບນ້ອງລາເນາະທ່ານຜູ້ຊົມ. ກໍຂໍຂອບໃຈຫຼາຍໆ ຄລິບໜ້າມາພໍ້ກັນໃໝ່ເດີທ່ານຜູ້ຊົມ ຂໍຂອບໃຈ ບາຍບາຍ ບາຍກ້ອງແດ່. ບໍ່ ມືບໍ່ວ່າງ ມືບໍ່ວ່າງ ບໍ່ວ່າງ.